ຖ້າບ່າວຜູ້ໄທມາ ຜູ້ໄທຈັ່ງກິນ. ສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຄົນ. ສະບາຍດີຕອນເຊົ້າ. ມື້ນີ້ສາວຜູ້ໄທຊິມາປີ້ງຊີ້ນໝູທຸກຄົນ. ນີ້ໜໍ່ໄມ້ ມື້ວານນີ້ລົງໂຊນໄດ້ໜໍ່ໄມ້ ໜໍ່ໄມ້ໄລ່ ແລ້ວກະໜໍ່ໄມ້ ອັນນີ້ຈັກໜໍ່ໄມ້ເປີອັນນີ້ທຸກຄົນ ໜໍ່ໄມ້ລ້ຽງນ້ອງບໍ ຫຼືວ່າໜໍ່ໄມ້ເປີແຫຼະ ເຂົາຍ່າປູກຫັ້ນນະ ໜໍ່ໄມ້ໂຕນີ້ນະ. ສ່ວນໜໍ່ໄມ້ໂຕນີ້ນະ ໜໍ່ໄມ້ເກີດທຳມະຊາດ ແລະ ຢາກກິນກັບທຸກຄົນ ກໍເລີຍຢາກມາເຮັດລາບໝູ ລາບໝູເຊີປີໂກ້ຍ ກິນກັບໜໍ່ໄມ້ ເຂົ້າກັນຄັກເດ້ທຸກຄົນ. ເຮົາກໍຈະເອົາມາປີ້ງກ່ອນ. ບາງເທື່ອກໍຕົ້ມ ບາງເທື່ອກໍປີ້ງ ແລ້ວແຕ່ທຸກຄົນ. ແຕ່ມື້ນີ້ເຮົາຈະປີ້ງ ປີ້ງແລ້ວກໍຈະເອົາໄປລາບ ມັນຈະແຊບຄົນລະແບບ ແບບເລີກໍແຊບຄືກັນ. ປີ້ງຊີ້ນໝູປະໄວ້ ປ້າ ລົມທຸກຄົນ. ຝົນຊິຕົກບໍ່ ເຮັດສະງຶມສະງຶມຢູ່ ແລ້ວກະລົມ ລົມແຮງແທ້ແຮງວ່າ. ປີ້ງຊີ້ນໝູປະໄວ້ ເຮົາຊິໄປເອົາປີໂກ້ຍທຸກຄົນເອີຍ ປີໂກ້ຍເອົາມາຜັກເຊີ ເອົາມາລາບເຊີກັບຊີ້ນໝູຫັ້ນນະ. ເປັດກະຕື່ນເຊົ້າມາ ເຊົ້າໃຫ້ກະເກີ ເກີແລ້ວ ແລ້ວກະອາບນ້ຳ ແລ້ວກະນອນເລີຍ. ລົມແຮງທຸກຄົນ. ປີໂກ້ຍກະເຮົາໄມ່ໄດ້ເອົາເຊີໄກ່ທຸກຄົນ ນີ້ ໃນຂ້າງເຮືອນນີ້ແຫຼະ. ນີ້ ປີກ້ວຍ ເອົາມາລາບເຊີຊີ້ນໝູ. ມາຕຳໜໍ່ຫ່າກ່ອນທຸກຄົນ ນີ້ ເອົາເຊີລາບນະ. ປະເພດລາບ ລາບເວີກະຂາດໜໍ່ຫ່າໄມ່ໄດ້ທຸກຄົນເອີຍ ໜໍ່ຂ່ານະ. ເຮົາເຊີເຄື່ອງປະສົມຫຼາຍຢ່າງ ມັນຈຶ່ງແບບມີຂາວ ແລ້ວກະມັນຫອມ. ຜັກຊີ້ນໝູໝຸ່ນແລ້ວ ເຮົາກໍເຍາະຜັກເຊີປີ. ລາບຊີ້ນໝູໃສ່ປີກ້ວຍ. ທຸກຄົນ ມັນຈະມີໃບໝາກນາວ ແລ້ວກະຜັກຫອມເປ. ຜັກບົວຜັກຫອມເຮົາມັນຍັງໄມ່ໃຫຍ່ ເອົາຜັກອັນນີ້ໄປກ່ອນທຸກຄົນ. ຖ້າຜັກບົວຜັກຫອມໃຫຍ່ ຈັ່ງເຊີ ເຊີແຕ່ອັນນີ້ກໍແຊບຄືກັນ. ລາບເຮົາກໍແລ້ວແລ້ວທຸກຄົນ ແລ້ວກໍຈະມາໃບໜໍ່ໄມ້ບັດນີ້. ໜໍ່ໄມ້ໄລ່ນີ້ນະ ມັນມີອອກເດ້ທຸກຄົນ ມັນອອກແຕ່ກໍທີ່ແບບມັນເຄີຍອອກຫັ້ນນະ ປົກກະຕິນີ້ມັນຈະມີອອກໜໍ່ໄມ້ໄລ່. ສ່ວນຫຼາຍຍາມນີ້ຈະໄດ້ໜໍ່ໄມ້ໄຜ່ ຖ້າຝົນຕົກຫຼາຍໆ ທຸກຄົນ ໜໍ່ໄມ້ໄລ່ມັນຈະອອກ. ແຕ່ອັນນີ້ນະ ກໍໂຕນີ້ນະ ກໍດຽວນີ້ນະ ມັນມັກອອກແຕ່ຫົວປີ. ໜໍ່ໄມ້ ລາບໝູ ຊີ້ນໝູເຮົາກໍສຸກແລ້ວທຸກຄົນ ຮຽບຮ້ອຍ. ຖ້າບ່າວຜູ້ໄທມາທຸກຄົນ ບ່າວຜູ້ໄທຍັງໄປແປງລົດ ເພາະວ່າລົດຕີນສອດ ກໍເລີຍໄປປ່ຽນລົດ ໄປປ່ຽນຕີນລົດ ຈັກໄປປ່ຽນຢູ່ໃສທຸກຄົນ ໄປແຕ່ກີ້ໆພຸ້ນແຫຼະ ຍັງບໍ່ທັນໄດ້ມາ. ຂອງກິນກໍແລ້ວເນາະ ຖ້າບ່າວຜູ້ໄທມາ ຜູ້ໃດຈະກິນ. ມາແລ້ວທຸກຄົນ ສະບາຍດີ. ສາວຜູ້ໄທວ່າ ຄັນລູກສາວຜູ້ໄທເປັນຜູ້ບ່າວນີ້ ສາວຜູ້ໄທຊິໄປສົ່ງຮຽນເລີຍຊັ້ນນີ້ ສົ່ງຮຽນສ້ອມແປງ. ເລີຍເຈີທຸກຄົນເອີຍ ເລີຍເຈີວ່າລົດຕີນສອດນີ້ຍາກໆ ແບບ ສາມມື້ແລ້ວ ລົດເພ ລົດອັນນີ້ນະຍາກໆ ທຸກຄົນ ມັນຫາບ່ອນແປງຍາກ ແຖວສາວຜູ້ໄທມັນຢູ່ໄກບ່ອນແປງລົດຫັ້ນນະ ໄດ້ຢູ່ປະມານ 7-8 ກິໂລ. ແຖວເຂດບ້ານສາວຜູ້ໄທນີ້ມັນມີໄດ້ອັນຮ້ານສ້ອມແປງລົດທຸກຄົນເອີຍ. ຄັນວ່າລູກໃຫຍ່ແລ້ວຫັ້ນນະທຸກຄົນ ຢ່າສົ່ງໄປດຽວນີ້ເລີຍ ຢ່າສົ່ງໄປຮຽນນະ ມີໄດ້ເປີກະເຄາະຄອດແຫຼະ. ສາວຜູ້ໄທ ວ່າຊ່ຳເຂົ້າໂດງນະ ຊ່ຳເຂົ້າໂດງພໍໄປແຫຼະ ໄປໄດ້ແລ້ວຊ່ຳນັ້ນນະ. ມາ ມາທຸກຄົນ ກິນເຂົ້ານຳກັນ. ນີ້ ໜໍ່ໄມ້ໄລ່ ເຂົາຄືເອີ້ນໜໍ່ໄມ້ໄລ່ນະ. ຈ້ຳກັບແຈ່ວອັນ ແຈ່ວ ແຈ່ວປາບຳ. ເບິ່ງ ເຂົາເປັນຄລິບ. ລູກຊາຍສອງຄົນກໍຮ້ອງຢູ່ໜ້າບ້ານ ເຝົ້າໜ້າບ້ານໃຫ້ແມ່ ຮ້ອງໝາມີໝາ. ກິນສາຍເປົ່າຄືກ້ອນນະ. ຊຸເພິ່ນຕື່ນມາແລ້ວກະແບບ ແຕ່ຕອນເຊົ້ານະ ທຸກໆເຊົ້ານະ ລົດຊາລາເປົານະກາຍໜ້າບ້ານທຸກຄົນ ແລ້ວກະພາກັນກິນຊາລາເປົາຫັ້ນແຫຼະ. ແມ່ປີ້ງບໍ? ຄົນລະກ້ອນ. ຫອມເນາະ. ປີ້ງອະ ປີ້ງແລ້ວໂຊຍ່າງໄປເອົາປີ້ ໝາພະຍຸກຸ້ນໆ ໝັກນະ. ຫອມ. ມື້ອື່ນຄືເຮົາໄດ້ຈະຖາມ ເຂົາເຮັດບໍ່? ເປັນເລີຍ ເຈັດ ເຈັດ ແປດ ມື້ນີ້ນະ ເຂົາເຮັດມື້ນີ້. ຕັ້ງແຊບທຸກຄົນເອີຍ ໜໍ່ໄມ້ເນາະ ຄັນເຮົາກິນ ນັ່ງກິນເບິດກະສາມກໍໝົດແຕ່ເບິ່ງເນາະ. ເປັນຫຍັງມັນອອກເມີເລີຍບໍ? ບາດມັນຫຼາຍ ບາດມັນຫຼາຍແລ້ວຄືວ່າມີແຊບ. ແຊບ ມັນເປັນເລື່ອງແລ້ວ. ຊິເຝົ້າໜ້າຮ້ານ ເປີດໜ້າຮ້ານໃຫ້ແມ່ ເປີດຮ້ານໃຫ້ແມ່. ເຕີບມາໄປບໍ່ ໄປເຫັນຊາວແປງ ແມ່ຊິສົ່ງໄປເຫັນຊາວແປງລົດ ໄປບໍ່? ມັກປຶ ມັກປຶ ມັກປຶເຫັນຊາວແປງລົດ. ໄດ້ເງິນໄດ້ເຫັນມາ ແມ່ເປີດຮ້ານເຮີຢູ່ນີ້. ອາຊີບຂອງທີ່ ຊີວິດເຮົາເອງ ເມື່ອຍເຮົານອນ ເອົາເລີຍ. ໄປເຫັນເກັ່ງໆແຫຼະ ແມ່ຕັ້ງຮ້ານເຮີທ່າ ຕັ້ງຮ້ານ ກໍອໍອີທາງຂ້າງ ຮ້ານສ້ອມແປງລົດ ໄດ້ລູກໄດ້ເມມາ ເມເຮັດຊົມໂຊຍ ໂພສ້ອມແປງ ແມ່ວາງອະນາຄົດໄວ້ເຮີ.